ຕອນເຊົ້າວັນຈັນ ວັນທີ 13 ເດືອນມັງກອນ ປີ 2025 ທາງທີມງານໂທລະພາບຂອງພວກເຮົາໄດ້ຖ່າຍທຳຢູ່ທີ່ຂົວເຊລະນອງ ຂອງເມືອງຕາໂອ້ຍ ແຂວງສາລະວັນ. ເປັນວັນໜຶ່ງທີ່ວັນທີ່ຂ້າພະເຈົ້າມີເວລາ ມີໂອກາດທີ່ໄດ້ຖ່າຍທຳ ແລະກໍໄດ້ໄປທ່ຽວຢູ່ທີ່ເມືອງຕາໂອ້ຍ ແຂວງສາລະວັນເນາະ. ໃຫ້ບັນດາ FC ທຸກຄົນທີ່ໄດ້ເບິ່ງໄດ້ຊົມເນາະ ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ສະນັ້ນ ກ່ອນທີ່ທ່ານຜູ້ຊົມຜູ້ເບິ່ງໄດ້ເບິ່ງເນາະ ອັນນີ້ຄືເປັນບັນຍາກາດທາງຂຶ້ນເມືອງຕາໂອ້ຍ ແຂວງສາລະວັນນັ້ນເອງເນາະ. ຖ້າຜູ້ໃດຍັງບໍ່ໄດ້ເຫັນ ຖ້າຜູ້ໃດຍັງບໍ່ໄດ້ພົບບໍ່ໄດ້ພໍ້ ກໍສາມາດທີ່ຈະໄປທ່ຽວໄປເບິ່ງໄດ້ເນາະ. ນີ້ຄືເສັ້ນທາງເຂົ້າເມືອງ ນັ້ນນີ້ຄືນ້ຳເຊລະນອງຂອງເມືອງຕາໂອ້ຍ ແຂວງສາລະວັນ ເຂົ້າເປັນທາງສູ່ເມືອງທີ່ບອກວ່າເຊລະນອງ ເຊລະນອງຫັ້ນແຫຼະເນາະ. ສະນັ້ນທ່ານຜູ້ຊົມທີ່ໄດ້ເບິ່ງແລ້ວ ໄດ້ເຫັນແລ້ວວ່າເຊລະນອງເປັນແນວໃດ. ສະນັ້ນຂ້າພະເຈົ້າກໍໄດ້ຖ່າຍໃຫ້ບັນດາ FC ໄດ້ເບິ່ງເນາະ. ອັນນີ້ຄືພູອົງເນາະ ທີ່ເຂົາວ່າພູອົງ ພູອົງຫັ້ນນະ ທີ່ວ່ານ້ຳຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ ມັນຕິດຢູ່ໃນເມືອງເລີຍ. ສະນັ້ນ ຖ້າຫາກທ່ານໃດທີ່ຍັງບໍ່ທັນໄດ້ເຫັນ ໄດ້ພົບ ໄດ້ພໍ້ ໄດ້ເບິ່ງເນາະ ກໍສາມາດເບິ່ງໃນຄລິບນີ້ໄດ້. ທຸກຄົນໄດ້ເບິ່ງເນາະ ອາດຈະມີສຽງໜ້ອຍໜຶ່ງ ເພາະວ່າຢູ່ໃນຄົວເນາະ ຂ້າພະເຈົ້າຢູ່ຄົວເຊລະນອງ ທີ່ໄດ້ຖ່າຍໃຫ້ບັນດາ FC ໄດ້ເບິ່ງເນາະ. ອັນນີ້ຄືບັນຍາກາດທີ່ດີເນາະ ອັນນີ້ຄືເສັ້ນທາງທີ່ມາແຕ່ສະຫວັນ ຈະມີສຽງຫຼາຍເນາະ ລົບກວນ ເພາະວ່າມີລົດຫຼາຍ ລົດໃຫຍ່ລົດນ້ອຍ ເຂົາແລ່ນໄປມາເນາະ. ສະນັ້ນໃນຄລິບນີ້ກໍມີສຽງຫຼາຍ ເພາະລົດໃຫຍ່ລົດນ້ອຍກໍມາເນາະ. ຂ້າພະເຈົ້າກໍພະຍາຍາມເວົ້າໃຫ້ມັນຈຳໆ ເພາະບໍ່ມີໄມອັດເນາະ. ສະນັ້ນ ເປັນຄລິບນີ້ເປັນຄລິບທີ່ຍາວບໍ່ເກີນທີ່ວ່າ FC ທົນເບິ່ງບໍ່ໄດ້ເນາະ ເພາະວ່າຍັງຖ້າຖ່າຍຫຼາຍກໍ FC ກໍບໍ່ຢາກເບິ່ງເນາະ. ສະນັ້ນຂ້າພະເຈົ້າກໍໄດ້ຖ່າຍແຕ່ພຽງແຕ່ 7 ນາທີເທົ່ານັ້ນແຫຼະ. ສະນັ້ນອັນນີ້ຄືເສົາຄົວເກົ່າເນາະ ຄົວແຕ່ດຶກດຳບັນ ແຕ່ຂ້ອຍຍັງບໍ່ທັນໄດ້ເກີດພຸ້ນແຫຼະເນາະ. ແຕ່ຕອນແຕ່ຂ້ອຍເກີດແລ້ວ ຂ້ອຍໃຫຍ່ແລ້ວ ຂ້ອຍກໍເຫັນເນາະ ຊ່ວງນັ້ນກໍຄືຍັງທາງງາມປານໃດເນາະ. ແຕ່ວ່າເຄີຍຜ່ານ ເຄີຍຂີ່ລົດກາຍໄປກາຍມາຄືກັນ. ຂ້າພະເຈົ້າຕ້ອງໄດ້ເວົ້າຫຼາຍເນາະ ບໍ່ໄດ້ເວົ້າແຮງເນາະ ເພາະວ່າຫຍັງ ເພາະວ່າສຽງລົດຫຼາຍ ລົດໃຫຍ່ລົດນ້ອຍ ລົດນີ້ແຫຼະ ລົດ 24 ລໍ້ນີ້ແຫຼະ ມັນຂຸດຄົ້ນບໍ່ແຮ່ ມັນດັງຫຼາຍອີ່ຫຼີ. ສະນັ້ນ ເບິ່ງຈົນຈົບແດ່ເດີ ຝາກໃຫ້ກຳລັງໃຈແດ່ ເພາະວ່າຂ້າພະເຈົ້າກໍພາຄົນແຫຼະ ຕາມນີ້ແຫຼະ ເຈົ້າເນັ້ນຕົວນີ້ແຫຼະເນາະ ເພາະວ່າບໍ່ມີຫຍັງທີ່ຈະໃຫ້ FC ຫັ້ນນະ ເພາະຫຍັງ ມີແຕ່ໃຫ້ຄລິບນີ້ແຫຼະເນາະ ຄລິບທີ່ຂ້າພະເຈົ້າຖ່າຍໄປ ເບິ່ງຊົມນຳກັນ. ຂອບໃຈເດີ FC ໃນຕ່າງປະເທດ FC ທັງຢູ່ໃນປະເທດລາວ ແລະ ເພື່ອນບ້ານ ປະເທດໄທ ປະເທດ ແລະ ເບິ່ງ ຂອບໃຈຫຼາຍໆ ແລະ ໃຫ້ທຸກຄົນໄດ້ຮັບສິ່ງດີສິ່ງເດັ່ນເນາະ ໃຫ້ມີສຸຂະພາບທີ່ແຂງແຮງ ໃຫ້ມີອາຍຸທີ່ໝັ້ນຍືນເນາະ. ນີ້ຄືເຊລະນອງເນາະ ຖ້າທ່ານໃດຍັງບໍ່ທັນເຫັນ ນີ້ຄືເຊລະນອງ ສາລະວັນນັ້ນເອງເນາະ. ຂ້າພະເຈົ້າພາທ່ານຜູ້ເບິ່ງ ຫຼື ທ່ານຜູ້ຊົມ ທີ່ຍັງບໍ່ທັນເຄີຍໄດ້ເຫັນ ຢູ່ໄກ ຢູ່ໄກ ບໍ່ວ່າຈະເປັນພາກເໜືອ ພາກໃຕ້ ພາກກາງຂອງພວກເຮົາ ຖ້າຜູ້ໃດບໍ່ເຄີຍໄປ ບໍ່ໄດ້ເຄີຍມາເນາະ ກໍເບິ່ງຄລິບນີ້. ນີ້ຄືເຊລະນອງຂອງເມືອງຕາໂອ້ຍ ແຂວງສາລະວັນນັ້ນເອງ. ຂ້າພະເຈົ້າຢ້ຳອີກແລ້ວ ຢ້ຳແລ້ວຢ້ຳອີກເນາະ ໃຫ້ບັນດາຜູ້ຊົມໄດ້ເບິ່ງໄດ້ເຫັນ ນີ້ຮອບໆຂອງເຊລະນອງແລ້ວນີ້. ສະນັ້ນ ເບິ່ງເຊລະນອງ ເຊລະນອງຂອງເມືອງຕາໂອ້ຍ ແຂວງສາລະວັນ. ອັນນີ້ແຫຼະຄືເມືອງຕາໂອ້ຍເນາະ. ສະນັ້ນຄລິບນີ້ເປັນຄລິບສັ້ນ ບໍ່ຍາວ ພຽງແຕ່ 7 ນາທີເທົ່ານັ້ນ. ຂໍຝາກໃຫ້ FC ທຸກຄົນໄດ້ ໃຫ້ເບິ່ງໄດ້ຈົບເດີ ເຊລະນອງ. ນີ້ແຫຼະຄືຂົວເຊລະນອງທີ່ທຸກຄົນໄດ້ຍິນຢູ່ ເຊລະນອງ ແຕ່ບໍ່ເຄີຍໄດ້ໄປ ບາງຄົນກໍໄປແລ້ວ ແຕ່ຍັງບໍ່ໄດ້ໄປ ເບິ່ງແລ້ວເຫັນແລ້ວເນາະ. ຢູ່ນີ້ເດີ ທາງນັ້ນຄືຂຶ້ນເມືອງຕາໂອ້ຍແລ້ວ ເຂົ້າເມືອງຕາໂອ້ຍແລ້ວທາງນັ້ນ. ນີ້ຄືປ້າຍທີ່ເຂົາຕິດໄວ້ເນາະ ຢູ່ບົນຖະໜົນຂອງເມືອງຕາໂອ້ຍຫັ້ນແຫຼະ ຢູ່ຂົວ. ອັນນີ້ຄືເຊລະນອງ ເຫັນບໍ່ ທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ ໄດ້ເບິ່ງໄດ້ຊົມແລ້ວເນາະ ຄືນີ້ແຫຼະເຊລະນອງຂອງເມືອງຕາໂອ້ຍ. ແຕ່ຖ້າວ່າມາແຕ່ເມືອງຕາໂອ້ຍເນາະ ບໍ່ວ່າຈະເປັນມາແຕ່ຫວຽດນາມ ກໍຄືມາແຕ່ເມືອງສະໝວຍ ແຂວງສາລະວັນ. ອັນນີ້ຄືທາງເມືອສາລະວັນ ຫຼື ເມືອປາກເຊ ຫຼື ເຊກອງ ອັດຕະປື ຫຼື ນະຄອນຫຼວງວຽງຈັນ ເຮົາກໍເມືອທາງນີ້ແຫຼະ ເສັ້ນທາງດຽວນີ້ແຫຼະ ໄປຊື່ ຫຼື ຮອດສາລະວັນ ແລ້ວກໍມີທາງແຍກອີກໄປສະຫວັນນະເຂດ ຈຳປາສັກເນາະ. ກໍຄືທາງນີ້ແຫຼະ. ສະນັ້ນຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະ ຂໍຂອບໃຈສຳລັບ FC ອັນນີ້ຄືຢູ່ທີ່ເມືອງຕາໂອ້ຍ ອັນນີ້ຄືຢູ່ບ້ານຕະລຸງເນາະ ບ້ານຕະລຸງຂອງເມືອງຕາໂອ້ຍນັ້ນແຫຼະ ຕິດກັບເມືອງຕາໂອ້ຍເລີຍ. ຫວຽດນາມທີ່ມາຈາກປາກເຊບໍ ມາແຕ່ນະຄອນຫຼວງວຽງຈັນບໍ ຊາຍແດນຫວຽດນາມ ຫຼືວ່າເມືອງຫວຽດນາມ ມີແຕ່ຄົນຫວຽດແຕ່ກີ້. ນັ້ນຄລິບນີ້ກໍບໍ່ຍາວເນາະ ຂ້າພະເຈົ້າຂໍຝາກຢ່າງໜຶ່ງກໍຄື ຢ້ຳແລ້ວຢ້ຳອີກ ກໍຄືຢາກໃຫ້ທຸກຄົນໄດ້ເບິ່ງໄດ້ຕິດຕາມ ແລະ ແຊຄລິບຂອງຂ້າພະເຈົ້າເນາະ. ຂອບໃຈບັນດາໄທລາວ ແລະ ໄທ FC ໄທເນາະ ຂໍຂອບຄຸນທີ່ໄດ້ເບິ່ງໄດ້ຊົມຄລິບຂອງຂ້າພະເຈົ້າ. ຂ້າພະເຈົ້າຂໍອວຍພອນໃສ່ FC ທຸກໆຄົນ ໄດ້ຮັບແຕ່ສິ່ງດີໆ ໄດ້ຮັບແຕ່ສິ່ງເດັ່ນໆເນາະ. ສະນັ້ນຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະ ແຕ່ອວຍພອນໃສ່ໃຫ້ມີແຕ່ສຸຂະພາບທີ່ດີ ໃຫ້ມີເງິນມີໃຊ້ເນາະ ໃຫ້ລ່ຳໃຫ້ລວຍທຸກໆຄົນເດີ. ຂໍຂອບ